ນີ້ທຸກຄົນ ນີ້ ລົດກະມາເອົາໝູ ເອົາ ໄປ ໄປ ກັບຄືກັນແລ້ວບັດນີ້ ເອົາ ມາໝານເຄິ່ງທາງເນາະ ເອົາ ມານຳກັນ ຂາມັນ ຂາມັນນີ້ ເປັນອັນນີ້ ຂາມັນນີ້ຫາບເອົາ ຕົວນັ້ນຫາບເອົາ ດີແນ່ເຈົ້າ ໄປ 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 ອັນນີ້ເດີ ໂອ້ ໜັກທຸກຄົນເອີຍ ເອີຍ ນີ້. ເອົາ ກາບທັກທາຍສະບາຍດີທຸກຄົນ ສະບາຍດີຕອນແລງທຸກຄົນເອີຍ. ມື້ນີ້ເນາະ ກະປະມານ 2 ໂມງ 3 ໂມງນີ້ແຫຼະ ວ່າຊິຂຶ້ນພູມື້ນີ້ທຸກຄົນເອີຍ. ໄປກັບທີມງານຫັ້ນແຫຼະ ພານທ່ຽງ ພານໃຫຍ່ ແລ້ວກະບ່າວຕີໄປນຳມື້ນີ້ເນາະ ແລ້ວກະສ່ວນພານວອງເພິ່ນຂຶ້ນມື້ວານນີ້ທຸກຄົນເອີຍເນາະ. ໄປມື້ນີ້ກະຖືວ່າອອກຈາກບ້ານນີ້ກະຢາກລຳບາກເຕີບທຸກຄົນ ຝົນຕົກມາແຕ່ບ້ານພຸ້ນທຸກຄົນເອີຍ ພໍດີຈົນຮອດບ້ານພານໃຫຍ່ເລີຍ. ທ້ອງຟ້າກະຄຶ້ມໆຝົນເລີຍເດ້ ຈັກມັນຊິໄປຮ່ຳຢູ່ໃສອີກເນາະ ທີໜຶ່ງເນາະ. ນີ້ທີມງານຊາວບ້ານເຂົາລົງມາແຕ່ພູເນາະ ເຂົາເຈົ້າຫາກິນນະທຸກຄົນ ເຂົາໄລ່ ເຂົາໝານໝູໂຕໜຶ່ງທຸກຄົນເອີຍເນາະ. ນີ້ ເຂົາເຈົ້າໃຫ້ດູ ເຂົາເຈົ້າເອົາລົດໄປຮັບເອົາເນາະ ຢູ່ຕີນພູນີ້ແຫຼະທຸກຄົນເອີຍ. ເອົາ ພໍດີນາຍພານກໍຊິໄດ້ຂຶ້ນລົດໄປນຳເຂົາເລີຍບັດນີ້. ນີ້ທຸກຄົນ ນີ້ ລົດກະມາເອົາໝູທີ່ຊາວບ້ານເພິ່ນໄດ້ນະນີ້ ນາຍພານກະເລີຍຕິດຕາມມານຳລົດເຂົາເຈົ້າເລີຍທຸກຄົນເອີຍ. ເອົາ ບ່າວຕີຂຶ້ນລົດນຳເຂົາ. ເອົາ ໄປລຸ້ນກັນວ່າເຂົາເຈົ້າຊິໄດ້ໂຕໃຫຍ່ຫຼືໂຕນ້ອຍເນາະ ທຸກຄົນເນາະ. ກະຄືເຮົາໄປມື້ນີ້ນະທຸກຄົນ ກະຈຸດໝາຍປາຍທາງເຮົາກະຄືຖຽງນານ້ອຍເນາະ ມື້ນີ້ເນາະ. ເຮົາຊິໄປຢຸດຢູ່ຫັ້ນກ່ອນຈັກຄືນໜຶ່ງ ແລ້ວກະມື້ໃໝ່ມາຈັ່ງປຶກສາກັນໃໝ່. ຄືວ່າເຮົາກະກຳລັງກ້າວຂຶ້ນຕີນພູແຫຼະທຸກຄົນເອີຍເນາະ. ຊ່ວງນີ້ກະ 3 ໂມງປາຍທຸກຄົນເນາະ ຄືວ່າວິດຫຼັງພູ ເຮົາຊິຄິດວ່າ 4 ໂມງປາຍພຸ້ນແຫຼະທຸກຄົນເອີຍ. ເອົາ ເດັກໆເພິ່ນໄປເອົາໝູທີ່ພໍ່ເພິ່ນຍິງໄດ້ເນາະ ຢູ່ຫຼັງພູພຸ້ນແຫຼະ ກໍເລີຍຂຶ້ນໄປນຳເພິ່ນເລີຍ. ໂອ້ ນ້ຳບໍ່ທັນໄດ້ເບິດທຸກຄົນເອີຍ ຝົນຕົກແຮງເນາະ. ນີ້ ນ້ຳໄຫຼເລີຍທຸກຄົນເອີຍ. ເພິ່ນຂຶ້ນໄປເອົາໝູທີ່ພໍ່ເພິ່ນຍິງເນາະ ເອົາລົງມາບໍ່ໄດ້ທຸກຄົນເອີຍ ຕ້ອງເອົາອັນນັ້ນ ຕ້ອງເພິ່ນເອົາລູກເພິ່ນຂຶ້ນໄປຊ່ອຍທຸກຄົນ. ທີແລກວ່າຊິໃຫ້ພານໃຫຍ່ຂຶ້ນມາເອົາເນາະ ບັດນີ້ພານໃຫຍ່ເພິ່ນກະຊິເດີນທາງກັບນາຍພານ ກະເລີຍບໍ່ໄດ້ຂຶ້ນ ໄດ້ບອກລູກເພິ່ນຂຶ້ນໄປເອົາແທນ. ຝົນຕົກນີ້ກະ ຂຶ້ນຊ່ວງຝົນຕົກນີ້ກະລະວັງແດ່ເດ້ທຸກຄົນເອີຍ ມັນມື່ນເນາະ ເພາະວ່າຂີ້ໄຄຫີນມັນຫຼາຍເດ້. ເພິ່ນຊິນແລ້ວເພິ່ນກໍບໍ່ໄດ້ຢ້ານເດ້ ນ້ອຍໆກໍ ໂອ້ ແລ່ນຂຶ້ນເລີຍທຸກຄົນເອີຍ. ນາຍພານຂຶ້ນບໍ່ທັນຊ້ຳ. ເອົາ ໂອ້ ເພື່ອຊິຮອດທຸກຄົນ ມາຮອດຖ້ຳແອ ເມື່ອຍໆ. ພານໃຫຍ່ກັບພານທ່ຽງຍັງຢູ່ລຸ່ມ. ໂອ້ ເມື່ອຍແຮງອີ່ຫຼີ ເມື່ອຍ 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 ເມື່ອຍ. ໂອ້ ຮອດຢູ່ໃສ? ເອົາໝ້ອງຢູ່ໃສ? ຖ້ຳພະລັງພຸ້ນ. ຮະ? ໄດ້ງູຈົງອາງ. ບໍ່ ບໍ່. ແຮະ ບໍ່ໄດ້ມາຫຍັງບໍ່ເຈົ້າ? ບໍ່. ໂອ້ຍ ມາແຕ່ງົວຂ້ອຍຕາຍແລ້ວກໍຍິງ. ໂອ້ ຊ່ວຍສອງໂຕ. ເມື່ອຍ ເມື່ອຍແຮງອີ່ຫຼີ. ວ່າມັນສູງ ຄົນລະຫຼໍ່ ຫຼໍ່ຢ່າງແຮງຄັກ. ເອົາ ພັກຜ່ອນກ່ອນທຸກຄົນເອີຍ ບາດນີ້ຂຶ້ນຮອດຫຼັງພູເລີຍເນາະ. ກຳລັງ 4 ໂມງປາຍ ໂອ້ 3 ໂມງເຄິ່ງ ກຳລັງ 3 ໂມງເຄິ່ງທຸກຄົນເອີຍ. 3 ໂມງເຄິ່ງບໍ່ເດີ. ພັກຜ່ອນກ່ອນຈັກ 10 ນາທີ 20 ນາທີ ຈັ່ງຍ່າງຕໍ່. ໄປ ຫຼັງຈາກເຮົາ ນັ່ງພັກຜ່ອນໄດ້ 10 ປາຍນາທີແລ້ວທຸກຄົນເອີຍ. ເດີນທາງຕໍ່ບັດນີ້ ຊ່ວງນີ້ກະ 4 ໂມງແລ້ວທຸກຄົນເອີຍ. ເອົາ ເພື່ອຮອດຖຽງນານ້ອຍເຮົາກະພໍດີທຸ່ມໜຶ່ງ ເກືອບ 2 ທຸ່ມພຸ້ນແຫຼະທຸກຄົນເອີຍ. ໄປ ເດີນກັນຕໍ່ບັດນີ້. ໄປ ໄປ ຟ້າກໍຮ້ອງນະ ຝົນຊິຕົກລັດເຮົາແຫຼະບັດນີ້. ໂອ້ຍ ລົງມາຕາມທີ່ຢູ່ເກົ່າເລີຍ. ໂອ້ ໂອນຄ່າມັດຈຳໃຫ້ແລ້ວ. ປ່ຽນຊົງຜົມໃໝ່ກໍຫຼໍ່ໆ ທຸກຄົນເອີຍ. ພຸ້ນ ສ່ຳອັນນັ້ນ ສ່ຳຜູ້ນຳເກົາຫຼີເໜືອໂລດທຸກຄົນເອີຍ. ໄປ ນີ້ເດ້ ນີ້ ນີ້ກໍຊ່າງດຽວກັນຄືກັນເນາະ. ເອົາ ສົ່ງໝານ ສົ່ງໝານ ສົ່ງໝານ. ເອົາ ໄປ ໄປຕໍ່ບັດນີ້. ເຮົາໄປຕອນນີ້ເນາະທຸກຄົນເນາະ ບໍ່ຮູ້ວ່ານ້ຳຫ້ວຍໃຫຍ່ຫັ້ນຊິຫຼາຍຫຼືຊິໜ້ອຍເນາະ. ເອົາ ເພາະວ່າຝົນມັນຕົກຊ່ວງນີ້ແຫຼະ ບ່າຍໂມງຫາບ່າຍ 2 ໂມງທຸກຄົນເອີຍ. ໂອ້ ແຮງຂະໜາດທຸກຄົນເອີຍ ຕົກຢູ່ບ້ານເນາະ ແຕ່ວ່າຢູ່ພູນີ້ເຮົາບໍ່ຮູ້ວ່າມັນຊິຕົກແຮງຫຼືຊິຕົກຄ່ອຍເນາະ. ໄປ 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 ຍ່າງຂ້າມນ້ຳຫ້ວຍບໍ່ໄດ້. ຝົນຕົກຕອນນີ້ທຸກຄົນເອີຍ ໄດ້ຊຸດໃໝ່ນີ້ ນີ້ ຊຸດກັນຝົນທຸກຄົນ ແຕ່ບໍ່ໄດ້ກັນຫົວນະ ກັນແຕ່ໂຕເນາະ. ນີ້ ຊື້ມາແຕ່ຮ້ານຫວຽດຫວ່າງໜຶ່ງທຸກຄົນເອີຍ. ຝົນກຳລັງຊິຕົກເນາະ ຟ້າຮ້ອງຫຶມຫຳຫຶມຫຳມານີ້ ແລ້ວກໍລົງມິດອີກພ້ອມທຸກຄົນເອີຍ. ໂອ້ ຄືວ່າເດີນທາງມື້ນີ້ກໍເທິງຄ່ຳ ເທິງຟ້າຝົນໄປເລີຍມື້ນີ້ເນາະທຸກຄົນ. ໂອ້ ແຊວ ຫຼອດແຊວ ແລ່ນລົງໄປ ວ່າມັນບໍ່ອັນນັ້ນ ຂ້ອຍວ່າ ໂອ້ ເພາະວ່າມັນບໍ່ທັນຖືກແຮວນະ. ໂອ້ຍ ແປັກຊື່ໆ ມື້ນີ້ກໍເບິ່ງ ເອົາ ໄປກ່ຽວກັບໄມ້ ອ້າຍກໍວ່າອັນນີ້ຖືກແຮວ ໄປໃສ່ດອກໄມ້ ເອົາແມ່ຊູນ ວ່າມາຂ້ອຍເຈັບຫຼາຍໂຕ. ຂ້າໄມ້ ມາ ມັນເຮັດ ໂອ້ ນີ້ໆໆ ຕີນມັນ ນີ້ໆໆ ແລ້ວມັນຫຼຸດ ໄປຂຶ້ນລົດເມືອ ໄປເມືອນຳກັນ ໄປເມືອຊັ້ນນະ ເມືອຊັ້ນນະ ເບິດສຸຜູ້ທຸກຄົນນີ້. ຄືວ່າ ໝູທອກໃຫຍ່ຖືກກັບຫຼັກພານໃຫຍ່ທຸກຄົນເອີຍ. ນີ້ ຊາວບ້ານເພິ່ນໄປຄົວເນາະ ເພິ່ນເອົາມາອັນລຸງກາແຟນີ້ ເພິ່ນເອົາມາອັນ ເອົ້າ ເພິ່ນວ່າໃຫ້ກັບເມືອນຳກັນຄືນນີ້ ກໍຊິໄດ້ກັບຄືນແຫຼະ ມາຮອດເຄິ່ງທາງທຸກຄົນເອີຍ. ໂອ້ ໃຫຍ່ດີເນາະ ໃຫຍ່ບໍ່ໃຫຍ່ ສອງຂາດ ແຮວບໍ່ໄດ້ ເຈົ້າເກັບໄວ້ຢູ່ບໍ່? ແຮວຫຍັງ? ນີ້ເດ້ ມານຳກັນ ອັນດຽວນີ້ແຫຼະນີ້ ມັນມີແຮວແຜ່ນຢຽບມັນເດ້ ເທິງແຜ່ນຢຽບ ເທິງອີຫຍັງ ຂ້ອຍຫາເກັບທະລັງທະລາຍນຳເດ້. ເອົາ ເອົາ ຄົບແຮວ ໄປ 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 ຈັກແຮວ ອອກເບິ່ງໜຶ່ງ ກັບຄືກັນແລ້ວບັດນີ້ ເອົາ ມາໝານເຄິ່ງທາງເນາະ ເອົາ ມານຳກັນ ໄປ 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 ໄປຖ່າຍຢູ່ຮ້ານພຸ້ນແຫຼະ ໄປ ໄປ ເພິ່ນເອີຍ ມາຮອດເຄິ່ງທາງແລ້ວ ໄດ້ກັບຄືນຄືເກົ່າເນາະ. ຖືວ່າເຮົາໝານບໍ່ຮູ້ໂຕຊຸດນີ້ທຸກຄົນເອີຍເນາະ ເພາະວ່າຫັ້ນແຫຼະ ທີມງານເພິ່ນໄປຄົວເນາະ ຊາວບ້ານເພິ່ນໄປຄົວ ກໍຄືຊຸມກາແຟນະ ບ້ານອັນນັ້ນ ບ້ານໃກ້ເຮືອນຄຽງຂອງພານໃຫຍ່ເນາະ ຖືວ່າຮັກແພງກັບພານໃຫຍ່ເນາະ. ເພິ່ນໄປພໍ້ບັກເວີ ຖືກກັບຫຼັກນາຍພານທ່ຽງກັບພານໃຫຍ່ ເພິ່ນໃສ່ນຳກັນເນາະ ແລ້ວກະເພິ່ນເອົາມາໃຫ້ທຸກຄົນເອີຍ ກະເລີຍເພິ່ນແບ່ງກັນຄົນລະເຄິ່ງເນາະ. ເອົາ ຖືວ່າຊ່ວງໃນມື້ນີ້ເຮົາກະໄປບໍ່ຮອດຖຽງນານ້ອຍເຮົາທຸກຄົນເອີຍ ເຮົາໝານເຄິ່ງທາງທຸກຄົນເນາະ ແລ້ວກະມີຊາວບ້ານເພິ່ນເອົາມາໃຫ້ເຮົາພ້ອມທຸກຄົນເອີຍ. ເອົາ ຖືວ່າກິນນຳກັນນັ້ນແຫຼະ ເຮົາໝານນຳກັນເນາະ. ເອົາ ເອົາ ຖືວ່າກະຂອບມຸກຂອບໃຈຫັ້ນແຫຼະ ເພິ່ນຫັ້ນແຫຼະທີ່ເພິ່ນເອົາມາໃຫ້ເນາະ. ຄັນວ່າເພິ່ນບໍ່ໄປເຫັນກະຢ້ານມັນດູດ ຫຼືວ່າມັນເນົ່າຕາຍທຸກຄົນເອີຍເນາະ. ມັນຈະດູດກະໄດ້ທຸກຄົນເອີຍ ເພາະວ່າໝູມັນໂຕໃຫຍ່ເນາະ ບາງທີກະຂາມັນຂາດທຸກຄົນ ຖ້າເຮົາບໍ່ພໍໄວ້ຫັ້ນນະທຸກຄົນນະ. ເອົາ ແຕ່ວ່າພຸ້ນແຫຼະ ໄປລຸ້ນນຳກັນທີ່ພຸ້ນແຫຼະ ທີ່ເພິ່ນແບ່ງໃຫ້ເນາະ. ແລ້ວເຮົາກະຊິແບ່ງກັນອີກສີ່ຄົນມື້ນີ້ເນາະ. ເຮົາມາກະພານໃຫຍ່ ແລ້ວກະບ່າວຕີ ບ່າວຮຽງເນາະ ພານຮຽງຫັ້ນແຫຼະທຸກຄົນເອີຍ ແລ້ວກະນາຍພານເອງສີ່ຄົນເນາະ. ສ່ວນພານມອງເພິ່ນກະຢູ່ພຸ້ນ ເຊພຸ້ນເອີຍ ເຊນວນພຸ້ນທຸກຄົນເອີຍເນາະ. ເພິ່ນໄປຊິດເບັດທຸກຄົນ ເພິ່ນໄປໃສ່ເບັດປາເຄິງເນາະ ນຶກວ່າເພິ່ນຊິໄປຖ້າທີມງານຢູ່ຖຽງ ເພິ່ນບໍ່ໄດ້ໄປຖ້າທຸກຄົນເອີຍ ເພິ່ນລົງເຊນວນເນາະ. ນາຍພານກໍບໍ່ຮູ້ຈັກວ່າເພິ່ນລົງເຊນວນເນາະ. ເອົາ ບັກ 100 ໂລ ບັກ 100 ໂລທຸກຄົນ ນີ້ກັບຫຼັກພານຮຽງເຮັດແລ້ວທຸກຄົນເອີຍ ກັບພານໃຫຍ່ເນາະ ບັກ 100 ໂລທຸກຄົນ. ນີ້ຊາວບ້ານເພິ່ນໄປຄົວເນາະ ເພິ່ນກໍໄດ້ພໍ້ ແລ້ວກໍ ເພິ່ນກະເອົາມາໃຫ້ທຸກຄົນເອີຍ ແບ່ງກັນຫັ້ນແຫຼະ ຄົນລະເຄິ່ງກັບເພິ່ນເນາະ. ໂອ້ ເອົາ ຖືວ່າເຮົາມາມື້ນີ້ ເຮົາມາຮອດເຄິ່ງທາງທຸກຄົນ ເຮົາໄດ້ກັບຄືເກົ່າເນາະ ເພາະວ່າກັບແລ້ວກະພຸ້ນແຫຼະ ບາງທີກະຊິວາງແຜນກັນໃໝ່ຢູ່ບ້ານເນາະ ເຮົາບໍ່ຮູ້ວ່າຊິເປັນແນວໃດເນາະ. ບາງທີເຮົາກະຊິລົງເມືອ ແລ້ວກະມື້ອື່ນກະຊິຂຶ້ນມາເນາະ. ເອົາ ໄປທຸກຄົນເອີຍ ພຸ້ນ ລົງເມືອບ້ານນຳເຂົາພຸ້ນ. ເອົາ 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 ຖືວ່າມື້ນີ້ມື້ໝານເຄິ່ງທາງທຸກຄົນ. ເອົາ ພຸ້ນ ພານໃຫຍ່. ໂອ້ຍ ຈັ່ງໃດພານໃຫຍ່? ເຮົານີ້ຊິເອົາແນວໃດ? ຊິລົງເລີຍບໍ່? ເອົາເຄື່ອງລົງເລີຍເນາະ ມື້ອື່ນຈັ່ງວ່າກັນໃໝ່ເນາະ. ພໍໄດ້ຊີ້ນສົດເມືອໃຫ້ລູກໃຫ້ເມຍກິນເນາະ. ເອົາ ເອົາ ເພາະວ່າເຮົາກະເອົາລົດໄຖມາມື້ນີ້ທຸກຄົນເອີຍ ເຮົາກະເມືອງ່າຍມື້ນີ້ເນາະ. ຖືວ່າຝົນຊິຕົກກະຊ່າງ ແຕ່ເຮົາເມືອກາງຄືນເລີຍມື້ນີ້ທຸກຄົນ. ພຸ້ນ ລົດໄຖເພິ່ນໄປກ່ອນເດ້. ເອົາ ຖືວ່າເຮົາກະໂຊກດີມື້ນີ້ ໝານເຄິ່ງທາງ ບັກ 100 ໂລທຸກຄົນເອີຍ. ໜັງໜາ 2 ນິ້ວພຸ້ນທຸກຄົນເອີຍ ມັນໜາເນາະ ຄວາມໜາຂອງມັນນະ. ເອົາ ໄປ ບໍ່ແມ່ນນີ້ບໍ່ ບໍ່ ມັນຫັດ ບໍ່ ພຸ້ນ ໂຕນັ້ນໂຕຂ້ອຍ ໂອ້ ອັນນັ້ນຕັດອອກແລ້ວ. ໄປ ລົດ ຄັນນີ້ຫັ້ນຈອດປະຢູ່ຫຼັງພູນັ້ນ ບໍ່ໄດ້ລົງ. ບໍ່ ຢ່າວ່າລົດລົງນ້ຳ ບໍ່ ລົດບໍ່ໄດ້ລົງເດ້ ພວກເຂົາຊິຂຶ້ນມາເດ້. ຈະແມ່ນ 13 ຄົນ ນີ້ ນີ້ 2 ນິ້ວ 2 ນິ້ວທຸກຄົນ ນີ້ 2 ນິ້ວ 2 ນິ້ວ ນັ້ນໝູ່ເຈົ້າຫັ້ນ ເອົາລະ ໄດ້ໜຶ່ງ ເອົາ ເອົາ ຊ່ຳວ່າຂອງໝູ່ເຈົ້າມັນບໍ່ກ່ຽວ ໄມ້ຫັ້ນມາຂ້ອຍເຈັບໝົດ ເຈົ້າເລີຍ ຖ້າວ່າເຈົ້າບໍ່ພໍຖືວ່າບໍ່ໄດ້ເນາະ ບໍ່ໄດ້ ນັ້ນແຫຼະ. ເອົາ ຂອບມຸກຂອບໃຈເຈົ້າຫຼາຍໆ. ເອົາ ໄປ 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 ພຸ້ນ ເພິ່ນໄປແລ້ວທຸກຄົນເອີຍ ພຸ້ນ. ເອົາ ນີ້ ທີມງານເພິ່ນກໍຍ່າງນຳກັນບັດນີ້. ເອົາ ເອົາລົງຈັ່ງໃດໃຫຍ່ ຈະຊິຈາກຫຼັງເອົາເລົາ ເອີ ເຂົາແກ່ລົງ ແກ່ລົງບໍ່? ຈັກ ສີ່ຄົນ ຫ້າຄົນ ຫ້າຄົນ. ຄັນຫາມຈັກຄັນນະ? ສີ່ ສີ່ຄັນຫາມພຸ້ນ. ປ້າດໂທ້ ສີ່ຄັນຫາມພຸ້ນທຸກຄົນເອີຍ. ເພິ່ນຫາມລົງມາແຕ່ເທິງພູເລົາເນາະ ສີ່ຄັນຫາມທຸກຄົນເອີຍ ລົງມາໃສ່ລົດເນາະ. ໂອ້ ເອົາ ເອົາ ຖືວ່າສົມຄວນ 100 ປາຍໂລທຸກຄົນເອີຍ. ເອົາ ກຳລັງຮອດຫຼັງພູທຸກຄົນເອີຍ ຖືວ່າເຮົາໄປຮອດເຄິ່ງທາງແລ້ວເນາະ ກັບມາຄືເກົ່າບັດນີ້ ເພາະວ່າທີມງານເພິ່ນເອົາມາເນາະ ເຈີກັນຢູ່ເຄິ່ງທາງວ່າຊັ້ນຊະເນາະ ເດີກັບມານຳເພິ່ນເນາະ ແລະກະເພິ່ນກະຊິຈອດລົດໄວ້ນີ້ທຸກຄົນເອີຍ ແລ້ວກະຫາມລົງເມືອເນາະ ແລ້ວກະພຸ້ນແຫຼະ ສ່ວນຂອງພວກນາຍພານກະຊິໄປແບ່ງກັນຢູ່ເຮືອນພານໃຫຍ່ພຸ້ນແຫຼະທຸກຄົນເນາະ ແລ້ວສ່ວນຂອງເພິ່ນ ເພິ່ນແບ່ງກັນແລ້ວເດີທຸກຄົນເອີຍ. ເອົາ ຮອດຫຼັງພູແລ້ວທຸກຄົນເອີຍ ສາມສອບ ສາມສອບ ໂອ້ໂຫ ຫົວສັນ ແນວໃດກໍແນວ ໂພກ ຂາ ເອົາອອກນີ້ ເອົາອອກນີ້ ຝົນກໍຕົກບໍ່ຢູ່ບໍ່ເຊົາເນາະ ຝົນ ຕົກ ຕົກອີ່ຫຼີຝົນ ມີເຕີຍນຳ ໂອ້ຍ ໄປສານສາດບໍ່ເຕີຍ ບໍ່ ວ່າໄປສານສາດບໍ່ເຕີຍ ເອົາມືລູບເບິ່ງຫັ້ນ ໂອ້ຍ ມັນກໍຈະໂດນແລ້ວ ເອົາ ໄປ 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 ໂອ້ ສາມສອບເລີຍທຸກຄົນເອີຍ ສາມສອບ ເບິ່ງແຕ່ແຜ່ນໜັງມັນນີ້ກໍພໍແຮງແລ້ວນະ ໂອ້ ຄວາມໜາເນາະ ຫົວຍາວຂະໜາດເນາະ ໜຶ່ງ ສອງຄືບປາຍທຸກຄົນເອີຍ ຫົວມັນ ມັນໃຫຍ່ຫຼາຍ ໂອ້ ນີ້ດັງມັນນີ້ ອັນນີ້ກໍຊອບ ອັນນີ້ຄາດແລ້ວ ນີ້ ນີ້ ຍໍທາງນີ້ດູ ທາງນີ້ຫັ້ນ ໂອ້ ມັດແລ້ວ ມາ ມາ ຫາຕົວນີ້ ມາ ມາ ເອົາຈັບປາກມັນຕົວນີ້ ເອົາ ໄປ ໄປກ່ອນ ເອົາ ເອົາ ນີ້ຂາມັນ ໂອ້ ຄົນເອີຍ ຂະໜາດເຄິ່ງໜຶ່ງເດ້ເນາະ ຍັງໄດ້ຫາມເນາະ ໂອ້ ເອົາ ເອົາ ອຶບ ໂອ້ ຄົນເອີຍ ເດ ເອົາມັນ ຄົນອີກ ຂາມັນ ຕົວນັ້ນຂາມັນ ເອົາ ເອົາ ນີ້ອີ່ຫຍັງນີ້ ໜັງ ໜັງກັບສັນເນາະ ໜັງກັບສັນມັນ ພຸ້ນລະ ຕົວນັ້ນມັນສອບຫົວມັນນຳເບົາເຮືອງ ເອົາ ສາມສອບມື້ນີ້ ຫາມ ຫາມ ຈັບຂ້າງນັ້ນເຈົ້າ ຢ່າມັນຫຼຸດເດີ ຂ້າງນັ້ນເດີ ເຂົາຜູກໄວ້ໄດ໋ ໄປ ໄປ ລະວັງມືນົມເດີ ໂອ້ ມົວແຕ່ ຢືມພ້າເພິ່ນຕັດໄມ້ ພວມເພິ່ນຢູ່ ບໍ່ມີພ້າຈັກຄົນເດ້ນີ້ ປວດຫົວມັນທຸກຄົນເອີຍ ຍໍເບິ່ງຕິຫົວມັນ ໜັກສ່ຳໃດ ໂອ້ ໜັກ ໜັກ ຫົວກັບສັນບໍ່? ເອີ. ໂອ້ ຫົວກັບສັນມັນ. ໂອ້ ເອົາເລື່ອງຢູ່ ເອົາເລື່ອງຢູ່ເນາະ. ຫົວກັບສັນມັນນະ ປະມານ 10 ປາຍໂລພຸ້ນແຫຼະທຸກຄົນເອີຍ. 20 ພຸ້ນແຫຼະ. 20 ບໍ່? ເອີ ໂອ້ ພານຕີເພິ່ນວ່າ 20 ໂລທຸກຄົນ. ໂອ້ ອັນນັ້ນນີ້ເດ້ ມັນເບິດແລ້ວ. ອັນນີ້ສາມສອບນີ້ແມ່ນຂອງບ່າວຮຽງເບິດ. ເອີ ທຸກຄົນເອີຍ ສາມສອບນີ້ ມັນເປັນພາກສ່ວນຂອງບ່າວຮຽງເບິດນີ້ ເພິ່ນແບ່ງໃຫ້ເຄິ່ງໜຶ່ງ ເບິດນີ້ສາມສອບນີ້ ພາຍໜຶ່ງນີ້ ພາຍໜຶ່ງ. ຫຼາຍຂະໜາດນີ້ບໍ່? ທຳມະດາເນາະ. ໂອ້ ໜຶ່ງນີ້ພາຍໜຶ່ງ ສາມສອບເລີຍນີ້. ສະແດງວ່າໃຫຍ່ເຕີບເນາະ. ໂອ້ ສົມຄວນ ສົມຄວນ. ເບິ່ງໜັງມັນຕີນີ້ 2 ນິ້ວນີ້. ງາມ ງາມບໍ່? ຕັດໄມ້ ຫາບຕີ ຕັດໄມ້ ຕັດໄມ້ ຫາບລົງ ຫາບລົງ ຫາບແດ່ ຫາມແດ່ຫັ້ນແຫຼະ. ໂອ້ ບອກແລ່ນໄປໃສ່ໂລດແລ້ວບັດນີ້. ເອີ ຄິດວ່າມັນສູ້ກັນກໍມາ ຄິດວ່າມັນສູ້ກັນກໍມາແລ້ວ ມັນແລ່ນກ່ຽວຄົບມາ ຄົບມັນພໍດີໄປກ່ຽວໃສ່ກົກອັນນັ້ນ ສອງຮອບເລີຍໂລດ. ໂອ້ໂຫ ໃສ່ມາຫັ້ນ ວ່າມາຍົມທາງຫຼັງຫ້ວຍ ຈ້ຳກະປອກຊື່ໆ. ໂອ້ ວ່າຕາຍຄັກໝາຂ້ອຍບັດນີ້ ບໍ່ແຕກ ບໍ່ແຕກຊ້ຳ. ເອົາແມ່ສູນ ກໍວ່າເຊັດໄດ້ມາກ່ອນໜຶ່ງສູນ ບຸນເຮັດແຕ່ໄປສອງຄົນເນາະ. ຄັນບໍ່ໄປສອງຄົນ ໂອ້ ຈະເຈັບມາ ເພື່ອຊິແກະອອກດອກ ອັນວ່າບໍ່ແຫ້ງແລ້ວ ມາແລ້ວຊິເຈັບກ່ອນ ມາຊິເຈັບກ່ອນ. ບັດນີ້ຈັກນັດບັດນີ້ເຈົ້າທັບ? ສອງນັດ ສອງນັດຈັ່ງລົງ. ເອີ ຢູ່ເນາະ. ຫ້ວຍ ສອງນັດຍັງບໍ່ລົງໂຄງເຄງ. ຫ້ວຍ ໃສ່ຫົວບັດນີ້ ປັງ ບັດນີ້ເຈັບ ເປັນສາມ ສອງນັດນັ້ນແຫຼະ. ໂອ້ ສອງນັດ ນັດໜຶ່ງກໍຖືກອັນນີ້. ເອີ ແຍ່ແດງເນາະ ມັນເຮັດມາຫັ້ນ ເຂົາວ່າມາຄົບທາງຫຼັງ ທາງໜ້າ ທາງຫຼັງ ທາງໜ້າມັນບໍ່ຫັນເຂົ້າຕິ. ເອີ ຍົມຂ້າງຍົມແອວແລ້ວເນາະ ຍົມຂ້າງຍົມແອວ. ໂອ້ ຄັນມັນບໍ່ກ່ຽວຄຸງຕົວນັ້ນ ໂອ້ຍ ມາຫັ້ນຫຼາຍອ້າຍເຕີບມື້ນີ້. ບໍ່ຈັກຊິຖືໝູ ບໍ່ຈັກຊິຖືໝາເລີຍ. ເພື່ອເພິ່ນຊິໄດ້ກໍທຸລັກທຸເລທຸກຄົນເດ້ ມັນໂຕໃຫຍ່ເນາະ ທັບມັນບໍ່ຢູ່ບາດດຽວທຸກຄົນເລີຍ ສອງບາດຈຶ່ງຢູ່ເນາະ. ແຕ່ວ່າເຮົາກະຊິກຽມພຸ້ນແຫຼະ ຫາບລົງເມືອອັນນັ້ນ ເຮືອນພານໃຫຍ່ພຸ້ນເນາະ ຊິໄປແບ່ງກັນເນາະ. ອັນນັ້ນມັນ ອ່ະ ລຸງເພິ່ນຊິເອົາລົງຊ່ອຍເນາະ. ມັດສອງຂ້າງໂລດໃນພານກະສອບຫັ້ນ. ໂອ້ ນີ້ແຫຼະໜັກແຮງອີ່ຫຼີ ຂາສອງຂາແຕ່ວ່ານີ້ ສອງຂາເດີ. ຂາມັນ ຂາມັນນີ້ ເປັນອັນນີ້ ຂາມັນນີ້ຫາບເອົາ ຕົວນັ້ນຫາບເອົາ. ເອີ ແມ່ນແລ້ວ ພິລຶກຕົວນີ້ ຂາ ຈັກໂລເຮີ້ຍຕົວນີ້? ໂອ້ ລະດັບ 30. ໂອ້ຍ ໄປເວົ້າ 30 ໂພດອັນນີ້ ສ່ຳຕີນງູອະຫຼີອະຫຼໍເນາະ. ຕົວນັ້ນຊິມັດຫາບເອົາ. ເອີ ໃຊ່ລະ ງູຢູ່ໃສ? ເຮັດຈັ່ງຊັ້ນບໍ່ເວີຍ? ບໍ່ໄດ້ເດ້ເຮີ້ຍ ຂາດເດ້ຫັ້ນ. ເອົາເຊືອກມັດເອົານຳ ເຊືອກມັດນີ້ ເຊືອກມັດຂາມັນສອງ. ເອີ ນີ້ໄວ້ ເອົາໄວ້ ກັນໄວ້ເນາະ. ໂອ້ຍ ຈັກຊິສ່ຳໃດແລ້ວ. ໂອ້ຍ ໄດ້ຢູ່ບໍ່ເວີຍເຊືອກຫັ້ນນະ? ເອົາ ເອົາ ພໍແລ້ວ ມັນອັນນີ້ກັນນັ້ນແຫຼະ ຮັດກັນໄວ້. ຊ້ຳຊາກັນ. ເອົາ ຖືວ່າເຄື່ອງຂອງເຮົາໄວ້ນີ້ທຸກຄົນເອີຍເນາະ. ເປັນເຂົ້າ ເປັນອັນນັ້ນ ປາແດກ ເປັນນົວ ເຮົາກະເຊື່ອງໄວ້ຖ້ຳນີ້ແຫຼະ ເພາະວ່າມື້ອື່ນເຮົາກະຊິຂຶ້ນມາອີກຄືເກົ່າ. ແຕ່ນີ້ເຮົາກະຍັງຊິເອົາເມືອບໍ່ເບິດເດີທຸກຄົນເອີຍເນາະ ເພາະວ່າມັນຫຼາຍອີ່ຫຼີທຸກຄົນ. ເນື້ອທີ່ເຮົາໄລ່ນະ ທີ່ທີມງານເພິ່ນແບ່ງໃຫ້ເນາະ ແບ່ງເຄິ່ງເລີຍ ເພິ່ນແບ່ງ ເອົາ ເພິ່ນແບ່ງໃຫ້ເນາະ ຖືວ່າໃນກະສອບນີ້ແມ່ນເບິດນີ້ ສາມສອບແມ່ນເບິດ. ນີ້ໃນພານຊິເຈຍນີ້ ຕົວນັ້ນພານຮຽງເຈຍເນາະ ຕົວນັ້ນຫັ້ນບ່າວຕີກັບພານໃຫຍ່ເພິ່ນຊິຫາມເອົາ ຂາສອງຂາຕົວນັ້ນ ຜູ້ດີຕົກຢູ່ 30 ປາຍໂລ ຂາສອງຂາທຸກຄົນເອີຍ. ເອົາ ໄປ ບັດນີ້ໄປ ໄປຍັງ ໃສລະພານໃຫຍ່? ພານໃຫຍ່ວ່າຍັງໄປເຊື່ອງ ເຊື່ອງເຂົາ ແລ້ວຮອດບ້ານພຸ້ນແຫຼະ ຈະໄດ້ກໍຂໍຂອບໃຈຫຼາຍ ວ່າງໆກ່ອນຊິເອົາຕອນເຍາະ ຊິໄດ້ພໍກ່ອນ ຄັນບໍ່ໄດ້ເຈົ້ານີ້ ໂອ້ຍ ບໍ່ໄດ້ ຫຼຸດ ຫຼຸດໄປເລີຍ ເອົາ ຕີນຂາດເລີຍ ໂອ້ຍ ຂາດເລີຍ ແລ້ວ ດີແນ່ເຈົ້າ ໄປພໍ ໄປ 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 ບັດນີ້ ໄປ ອັນນີ້ເດີ ໄປ ໄປແລ້ວບັດນີ້ ເອີ ຂໍຖື ຂໍຖື ນີ້ສ່ວນນາຍພານເອງ ໂອ້ ໂອ້ ໜັກທຸກຄົນເອີຍ ເອີຍ ນີ້ ເອີຍ ອ່ະ ໄປ ໄປບັດນີ້ ໂອ້ ອ່ະ ມາເຄິ່ງທາງແລ້ວເນາະ ໄປ ນີ້ຝົນຕົກ ຝົນກໍຕົກເລີຍທຸກຄົນເອີຍ ນັ່ງລົງເລີຍນີ້ທຸກຄົນ ນີ້ນັ່ງລົງເອົາເນາະ ຄັນວ່າ ນີ້ ໂອ້ ໄຟເຮົາກະໃຫ້ລຸງເພິ່ນເອົາໄປເດີ ໄຟອັນນີ້ ເຮົາໃສ່ໄຟອັນນີ້ເລີຍ ພຸ້ນ ນ້ຳໄຫຼເລີຍທຸກຄົນເອີຍ. ໂອ້ ເອົາ ຢ້ານແຕ່ເມີນຫັ້ນແຫຼະທຸກຄົນ. ໂອ້ຍ ທາງລົງກໍຍາກທຸກຄົນເອີຍ. ຍ່າງສຸ ຝົນຕົກ ນີ້ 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 ສະໄລແລ້ວ ວ່າແລ້ວ ວ່າແລ້ວ. ຄັນກາງຄືນນີ້ບໍ່ຄ່ອຍເຫັນຮຸ່ງປານໃດ. ໂອ້ ຂາມັນທຸກຄົນເອີຍ ນີ້ ສອງຂາເນາະ ພານໃຫຍ່ກັບບ່າວຕີຫາມລົງນີ້. ໂອ້ ໃນຫຼັງໃນພານນີ້ກໍໜັກເຕີບເດ້ ຫົວມັນນີ້ 20 ປາຍໂລພຸ້ນບໍ່ຈັກ ໜັກ. ເອີ ພຸ້ນ ໂອ້ ໂອ້ ພຸ້ນ ເອົາ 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 ໂອ້ ນາຍພານເກືອບລົ້ມເອງນີ້. ສອງຄານ ສີ່ຄົນຫາມນະ ໂຕມັນທຸກຄົນເອີຍເນາະ. ນີ້ແຫຼະ ບັກ 100 ປາຍໂລທຸກຄົນ ແຖວສອງສາມຂໍ້ມືທຸກຄົນເອີຍ. ເອົາ ສູ້ພານໃຫຍ່ ເປັນກຳລັງໃຈໃຫ້ເດີ. ເອີ ເອີ ໂອ້ ເອົາ ເອົາ ໂອ້ຍ ຊິຫາອີ່ຫຍັງ ແຮ່ງຂອບມຸກຂອບໃຈຫຼາຍໆ. ຄັນບໍ່ມີພວກເຈົ້າ ຂ້ອຍກະບໍ່ໄດ້ຄືເກົ່າ ຕີນຂາມັນຂາດໄປ ໝູໃຫຍ່ມັນມີສິດຂາດໄດ້ ຕີນມັນ ເພາະວ່າແຮງມັນແຮງຫຼາຍ. ເອີ ບໍ່ຄືໝູນ້ອຍ ຄັນຕີນມັນຂາດດຽວກໍແລ້ວໂລດແຫຼະ. ຂໍແຮງຂອບມຸກຂອບໃຈຫຼາຍໆແຫຼະ ຊິຢ້ານອີ່ຫຍັງ. ໂອ້ ບໍ່ຢູ່ ຂາດແລ້ວ ອັນນີ້ຄືເຊື່ອກັນ ຈັກໜ້ອຍກໍຊິໝື່ນ ແຮງກວ່າໝື່ນເດ້ນີ້ ນີ້ໝື່ນລົງນີ້ ແຮງກວ່າພັນເດ້ນີ້. ເອີ ບ່າວຕີກໍຍັງຟາດແຕ່ເທິງຮອດ ຈົນຮອດດຸ່ມຂາໄປ. ຫ້ວຍ ໃຜເປັນພະເອກແທ້ ໃຜເປັນພະເອກຮອງບາດນີ້ ພານຮຽງຫຼືພານໃຫຍ່? ເອີ ຍົກໃຫ້ລຸງພໍ່ແພວ່າເປັນພະເອກໃຫຍ່. ເອີ ພະເອກໂດດເນາະ ພະເອກສຸດຍອດໂດດເນາະ. ເອົາ ແບບກິນໝາກບົກເນາະ. ເອີ ພຸ້ນເອີຍ ເພິ່ນຫາມາແລ້ວພຸ້ນ. ເອົາ ເອົາ ໄປ ໄປ ໂອ້ ເອົາ ເອົາ ສູ້ ສູ້ ພານໃຫຍ່ສູ້. ໂອ້ຍ ພຸ້ນ ເອົາ ສອງຂານະ ຫາມເນາະ. ເອົາ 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 ອົດເອົາ ອົດເອົາ ຄ່ອຍແກະຄ່ອຍໄງ່ ມັນຊິໄດ້ຕອນຄ່ຳໃນພານເອີຍ. ເອົາ ເອົາ ເອີ ຊ່ວງນັ້ນກໍຂີ້ນ້ຳມັນຍາງເພິ່ນເຫ່ຍຢູ່ນີ້ເນາະ ສົງໄສເພິ່ນພາລົ້ມເນາະ. ນີ້ບໍ່? ນີ້ຍັງມີຄາບຢູ່ນີ້. ໂອ້ ຕີຕົ້ນເພິ່ນເນາະ. ມາຮອດ ຊິຮອດເຮືອນແລ້ວວ່າ ເຮັດນ້ຳມັນຍາງເຫ່ຍ ມັນເມີນຫັ້ນແຫຼະທຸກຄົນເອີຍ. ຖືວ່າເຮົາກະລົງຮອດຕີນພູແລ້ວທຸກຄົນເອີຍ ບາດນີ້ຖືວ່າປອດໄພຢູ່ດອກ. ຢ້ານແທ້ໆ ມື້ໜຶ່ງຢ້ານຊ່ວງເຮົາລົງພູເນາະທຸກຄົນເນາະ ເພາະວ່າມັນເມີນແຮງຫຼາຍທຸກຄົນເອີຍ. ໂອ້ ນາຍພານເອງກໍບໍ່ຄ່ອຍເຫັນຮຸ່ງປານໃດ. ພຸ້ນ ພານໃຫຍ່ເພິ່ນແລ່ນແຫຼະພຸ້ນ ເພິ່ນຟ້າວແຮງເດ້. ພານຕີມານຳກະພໍດີໝານ ແລ້ວກະສຽງກະບັງບໍ່ແຕກທຸກຄົນເອີຍ. ມາຮອດເຄິ່ງທາງໝານເພາະໂລດ ຖືວ່າເພິ່ນໝານອີ່ຫຼີພານຕີນີ້. ໂອ້ຍ ພັກຜ່ອນກ່ອນທຸກຄົນເອີຍ. ໂອ້ຍ ນັ່ງໆໆໆ ໂອ້ຍ ນັ່ງໆໆ ໂອ້ຍ ໂອ້ຍ ໜັກອີ່ຫຼີ. ໂອ້ຍ ໂອ້ ໝາກ 100 ປາຍໂລເຮັດແລ້ວ ໜັກອີ່ຫຼີທຸກຄົນເອີຍ. ເມື່ອຍໆ ກະຍ້ອນພານໃຫຍ່ເພິ່ນຫາມເນາະ ສ່ຳຄົນລະຂາກັບບ່າວຕີ ຂາໜຶ່ງຫັ້ນຖືວ່າເກືອບ 15 ຫຼືວ່າ 18 ໂລທຸກຄົນເອີຍເນາະ. ລວມກັນກະພໍດີເກືອບ 30 ປາຍໂລພຸ້ນແຫຼະເນາະ. ແຕ່ວ່າທາງເຮົານີ້ ບັນຫາກັບທາງເຮົານີ້ແຫຼະທຸກຄົນ ມັນທຸລະກັນດານອີ່ຫຼີ ເພາະວ່າເປັນຫຍັງ ກະຝົນມັນຕົກເນາະ ມັນກະທາງລື່ນທຸກຄົນເອີຍ ຫີນມັນມື່ນເນາະ. ເອົາ ພັກຜ່ອນກ່ອນບັດນີ້ ຄາວໜຶ່ງຈັ່ງຊິໄປເນາະ ຈັກ 10 ນາທີເນາະ. ໂອ້ ໄປບໍ່ພາດ. ນີ້ບໍ່ຫາງໝູໃຫຍ່ຫັ້ນ. ໂອ້ ຫຼາຍກວ່າໝູເກີດໃໝ່ເນາະ ຫາງນ້ອຍໆ. ສົມມາສັ້ນໆໜຶ່ງ. ໂອ້ ສັ້ນໆໜຶ່ງ. ເອົາ ເອົາ ນາຍພານກະຊິເອົາໄປໃສ່ທ້າຍຟືນນາຍພານນີ້ແຫຼະ ໝູໃຫຍ່. ໄປໆ ບັດນີ້ 10 ນາທີແລ້ວທຸກຄົນ ໄປພຸ້ນແຫຼະ ຫິວເຂົ້າແຮງນະຊ່ວງນີ້ເນາະ. ພຸ້ນແຫຼະ ກິນເຂົ້າແຕ່ເພນພຸ້ນທຸກຄົນເອີຍ. ພຸ້ນແຫຼະ ຊິໄປກິນຢູ່ເຮືອນພານໃຫຍ່ພຸ້ນເນາະ ໄປຊອຍຈຸຢູ່ພຸ້ນທຸກຄົນເອີຍ. ເອົາ ໄປຊອຍຈຸນຳກັນທຸກຄົນ. ໂອ້ ກຳລັງຮອດເຮືອນພານໃຫຍ່ທຸກຄົນເອີຍ. ອາຫານເກີດແລ້ວມື້ນີ້ ມື້ນີ້ກິນກັນງາມໆໂລດນະມື້ນີ້ທຸກຄົນເອີຍ. ເອົາ ຮອດເຮືອນພານໃຫຍ່ແລ້ວທຸກຄົນເອີຍ. ເຮົາກະຊິນີ້ແຫຼະ ກິນຊອຍຈຸອີກກ່ອນເນາະ ຈັ່ງຊິແບ່ງກັນເນາະ ບັດນີ້ເນາະ ແບ່ງເນື້ອແບ່ງຫຍັງກັນເນາະ ແລ້ວກັບບ້ານທຸກຄົນ. ເອົາ ໂອ້ ໜັກແຮງອີ່ຫຼີ. ໂອ້ ໜັກໆໆໆ. ອັນນີ້ມາປູເອີຍ ຫົວມັນເດ້ ນາຍພານເຈຍນີ້ ຫົວມັນເນາະ. ໜັກອີ່ຫຼີ ປະມານ 20 ປາຍ ເກືອບ 30 ພຸ້ນແຫຼະທຸກຄົນ. ອັນນີ້ກໍຢາກ ເອົາ ຖືວ່າມາຮອດເຮືອນນາຍພານໃຫຍ່ແລ້ວທຸກຄົນ. ນາຍພານກໍຊິຂໍປິດຄລິບໄວ້ສ່ຳນີ້ເນາະທຸກຄົນເນາະ. ກໍຕິດຕາມຄລິບວິດີໂອໜ້ານະທຸກຄົນ. ກ່ອນອື່ນກໍຂໍຂອບອົກຂອບໃຈທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມຕັ້ງແຕ່ຕົ້ນຈົນຈົບເນາະທຸກຄົນເນາະ. ເອົາ ລໍຕິດຕາມຄລິບໜ້າທຸກຄົນ ທີ່ເຮົາຊິແບ່ງເນື້ອແບ່ງຫຍັງກັນ ແລ້ວກໍຊຳແຫຼະເນື້ອອອກເນາະ ພໍແລ້ວເນາະ. ເອົາ ຂອບໃຈຫຼາຍທຸກຄົນ.